ເຈົ້າຮູ້ບໍ່? ຢູ່ບ້ານເຈົ້າກໍສາມາດກວດເລືອດຂອງເຈົ້າສະອາດ ຫຼື ບໍ່ສະອາດດ້ວຍຕົນເອງ. ເຮັດແນວໃດ? ເຮັດວິທີໃດທີ່ວ່າເຮົາສາມາດກວດດ້ວຍຕົນເອງເລືອດຂອງເຮົາຢູ່ເຮືອນ? ບໍ່ຍາກເດີ, ມີສອງວິທີ. ວິທີທີໜຶ່ງ ເຈົ້າກວດປາຍລີ້ນຂອງເຈົ້າ, ປາຍລີ້ນ, ອັນນີ້ແມ່ນປາຍລີ້ນ. ຄັນປາຍລີ້ນຂອງເຈົ້າມີສີບົວ ໝາຍຄວາມວ່າເລືອດຂອງເຈົ້າສະອາດ. ປາຍລີ້ນຂອງເຈົ້າມັນມີສີຂາວແຕກ ກະໝາຍຄວາມວ່າເລືອດຂອງເຈົ້າສະສົມສານພິດ. ວິທີທີສອງ ເຈົ້າບີບນິ້ວມືຂອງເຈົ້າເບົາໆ, ບີບແລ້ວເອົາອອກ. ຄັນນິ້ວມືຂອງເຈົ້າຫັ້ນນະ ມີສີບົວກັບມາໄວ ໝາຍຄວາມວ່າເລືອດຂອງເຈົ້າໄຫຼວຽນດີ. ຄັນຈະບີບນິ້ວມືຂອງເຈົ້າ, ເຈົ້າເອົາອອກ ມັນໂດນລະຈຶ່ງກັບມາເປັນສີບົວ, ມັນຍັງຂາວໆ ລະໝາຍຄວາມວ່າເລືອດຂອງເຈົ້າໄຫຼວຽນເລີ່ມບໍ່ດີແລ້ວ. ຫຼັງຈາກສອງວິທີນີ້ ເຈົ້າເຫັນເລືອດຂອງເຈົ້າມີບັນຫາ, ເຈົ້າສາມາດໄປກວດຢູ່ໂຮງໝໍ ຫຼືວ່າໄປກວດຢູ່ຄລີນິກ ລະໃຫ້ຄຳແນະນຳຂອງໝໍແດ່ເດີ. ເຈົ້າຮູ້ບໍ່? ຄັນເລືອດຂອງເຈົ້າບໍ່ສະອາດ ຈະເຮັດໃຫ້ເຈົ້ານອນບໍ່ຫຼັບ ລະກະວິນຫົວງ່າຍ. ມັນຈະມີການກ່ຽວຂ້ອງຫຼາຍກ່ຽວກັບຊີວິດຂອງເຮົາ. ຄັນຊັ້ນ ພະຍາຍາມດູແລສຸຂະພາບຂອງເລືອດແດ່ເດີ. ລອງກວດຕາມສອງວິທີຂ້ອຍແນະນຳ. ກວດແລ້ວຄອມເມັນຮູບໃຫ້ເບິ່ງນຳກັນແດ່ເດີ.